ອາແຣັກບັອກລະກຸຍອາຈ້ອຍ. ໃສ່ຫຍັງໄປ? ໃສ່ອຸ້ຍ ກຸຍອຸ້ຍ ກຸຍອຸ້ຍ ອຸ້ຍ. ອໍ ແມ່ເຖົ້າ ແມ່ເຖົ້າ. ໂອ້ ແມ່ເຖົ້າເຮັດແລ້ວ. ມີລູກສາວເອີ້ນແມ່ເຖົ້າເລີຍ. ປ້າປ້າ. ຜູ້ໃດເປັນແມ່ຮ້າງ? ໂອ້ ແມ່ນ ແມ່ນບໍ່? ແມ່ນຂີ້ຕົວະບໍ່? ບໍ່ແມ່ນ ຂີ້ຕົວະແຫຼະ. ອາອຳນະກຸຍ ກຸຍອຸ້ຍ. ທີ່ນີ້ອຳອີວອາຍເຮີມກຸຍອຸ້ຍ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທຸກທ່ານທີ່ກຳລັງຕິດຕາມ ແລະ ຮັບຊົມນະ. ມື້ນີ້ກະເປັນເວລາຕອນແລງໆ ທຸກຄົນ ເປັນເວລາທີ່ 16 ໂມງນະ. ພວກເຮົາມື້ນີ້ມາຢູ່ທີ່ບ້ານລະຫ້າງ ທຸກຄົນເອີຍ. ພວກເຮົາເດີນທາງມາແຕ່ບ້ານລະເລາະ ບ້ານລະໄລ ກໍພໍດີມາກິນເຂົ້າປຸ້ນຢູ່ທີ່ແຄມຊາຍແດນຫວຽດນາມນະ ແຄມດ່ານລະໄລ ທຸກຄົນ. ກິນເຂົ້າປຸ້ນມີເຫື່ອມີແຮງ ແຕ່ຊຸມເຮົາຍັງບໍ່ທັນໄດ້ກິນເຂົ້າ ເນື່ອງຈາກວ່າແຖວນີ້ຮ້ານອາຫານມັນບໍ່ມີເຂົ້າ ເຂົາເຈົ້າປິດ ກໍເລີຍກິນເຂົ້າປຸ້ນຮອງທ້ອງໄປກ່ອນນະ. ແນວໃດກໍຕາມ ສູ້ຊົນໄປນຳກັນ ພາພໍ່ແມ່ພີ່ນ້ອງຊິເຮົາໄປເບິ່ງບ້ານລະຫ້າງ ທຸກຄົນ. ບ້ານລະຫ້າງເປັນບ້ານໜຶ່ງທີ່ຕິດແປະກັບສາຍທາງອອກໄປສູ່ຫວຽດນາມໄດ້. ກໍເປັນບ້ານຂອງຊົນເຜົ່າບຣູ ປາໂກະແຖວນີ້. ຢູ່ເບື້ອງຫວຽດນາມເຂົາເຈົ້າຈະເອີ້ນວ່າ dân tộc ປາໂກ ປະມານນີ້ນະ ແຖວເຮົາເອີ້ນປາໂກະ. ຈຸດປະສົງຊຸມເຮົາກໍມີເພື່ອຫຼາຍ ພາພໍ່ແມ່ພີ່ນ້ອງເຮົາໄປສຶກສາຮຽນຮູ້ຮີດຄອງວັດທະນະທຳຂອງພີ່ນ້ອງຊົນເຜົ່າທີ່ເລາະລຽບຕາມຊາຍແດນຫວຽດນາມນະ. ນີ້ ອັນນີ້ຄືບ້ານລະຫ້າງ. ບ້ານລະຫ້າງເປັນບ້ານຂອງຊຸມຊົນຄົນບຣູຄືກັນ ຕັ້ງຖິ່ນຖານພູມລຳເນົາເລາະລຽບຕາມຊາຍແດນນີ້ ຕາມເສັ້ນທາງໃຫຍ່ ຕົວນີ້ກໍອອກໄປສູ່ດ່ານລະໄລ ແລ້ວກໍໄປເຊີເມືອງເຮິງຮວະ ແຂວງກວາງຈິ ສສ ຫວຽດນາມ. ຖ້າວ່າເຮົາໂຄ້ງໄປທາງພູນີ້ກໍຈະໄປທາງບ້ານ ຫຼື ບ້ານອາຕຸກ ຊື່ໄປພຸ້ນຈະເປັນບ້ານໂກຕາຍ ຍັງຫຼາຍໆໝູ່ບ້ານຢູ່ໃນຂົງເຂດອັນເມືອງສະໂມຍທີ່ເຮົາຍັງບໍ່ທັນໄດ້ໄປຮອດໄປເຖິງ. ແນວໃດກໍໄປຕາມທີ່ເຮົາໄປໄດ້ ແຕ່ຕອນແລງຕອນຄ່ຳມື້ນີ້ ພວກເຮົາຊິເຮົາໄປບ້ານລະຫ້າງນີ້ກ່ອນ. ຂ້ອຍບໍ່ເຄີຍມາຈັກເທື່ອ ເຫັນແຕ່ທີມງານເບົາຄຸຍ ເບົາຄົມ ເຜົ່າກະໂດ ເພິ່ນມາກັບເບົາກີໂຕ້ຍ FM ວິຖີໄທບ້ານເຮົາ ເພິ່ນ ຊຸມເພິ່ນມາແລ້ວ ແຕ່ມື້ນີ້ເປັນຄັ້ງແລກທີ່ຊຸມເຮົາມາ. ນີ້ທີມງານເຮົາ ຜູ້ຮ້ອນກໍຮ້ອນ ເຫັນໄດ້ເລີຍຊັ້ນ ພຸ້ນ. ອໍ ເຕັມແມັກແລ້ວມື້ນີ້ເນາະ. ແດດຮ້ອນ ແດດຮ້ອນ. ເອົາ ຢູ່ສະຫວັນນະເຂດເຮົານີ້ຝົນຕົກ ພາຍຸເຮົາຍັງບໍ່ທັນໝົດ ແຕ່ວ່າຢູ່ສະໂມຍນີ້ແດດແຈ້ແດດແຈ້ງມື້ນີ້ ຄືເກົ່າພີ່ນ້ອງ ຄືເກົ່າ. ສະບາຍດີ. ເບົາຄຸຍຄົນມັກເລາະ. ຝາກທຸກຄົນເຮົາໄປເປັນກຳລັງໃຈໃຫ້ເດີ. ນີ້ຊື່ຊ່ອງເພິ່ນກໍຢູ່ນີ້ລະພີ່ນ້ອງເອີຍ ຂ້ອຍເອົາຂຶ້ນໃຫ້ເບິ່ງນີ້ລະ. ຝາກທຸກຄົນເຮົາໄປເປັນກຳລັງໃຈຕິດຕາມຮັບຊົມສາລະຄະດີກ່ຽວກັບວິຖີຊີວິດເນາະ ບາງເທື່ອກໍເຮົາປ່າເນາະ ຂຶ້ນພູຂຶ້ນຜາເນາະ ເສຍຫຍ້າເຫາະຫຍ້າໄຮ່ ອັນນັ້ນຄືກິດຈະກຳຫຼັກໆທີ່ເພິ່ນນຳສະເໜີ. ບ້ານເພິ່ນກໍພຸ້ນ ຢູ່ບ້ານຕະໂລຍ. ມື້ນີ້ເດີນທາງນຳກັນສາມຄົນ. ກ່ອນຈະເຮົາໄປໝູ່ບ້ານນີ້ມີຮ້ານແຄມທາງນີ້ ຊື້ນ້ຳຊື້ເພິ່ນເລີຍ ຂາຍເຄື່ອງ ສ່ວນຫຼາຍກໍເອົາມາແຕ່ສິນຄ້າມານຳເຮົາມາແຕ່ຫວຽດນາມ ເອົາມາຂາຍໃຫ້ຍາດຕິພີ່ນ້ອງເຮົາແຖວນີ້ແຫຼະ ພໍໄດ້ແກ້ໄຂ. ເຮົາໄປເນີບ້ານຈະເປັນບ້ານຊຸມຊົນທີ່ໃຫຍ່ເດ້. ເປັນແນວໃດເຮົາໄປເບິ່ງນຳກັນ. ກະມອນ ຕະໝໍໂຈ ໂຈປະໄລ. ມາຊື້ເຄື່ອງບໍ່? ມາຊື້ເຄື່ອງ. ເງຍ ເງຍແດບເນາະ ກ້ວຍອໍເລີ. ອັນນີ້ນ້ຳມັນເນາະ ອ່ານບໍ່? ນ້ຳມັນເນາະ. ເອີ ນ້ຳມັນ ນ້ຳມັນຫວຽດແມ່ນບໍ່? ເອີ ແມ່ນ ນ້ຳມັນຫວຽດ. ອໍ ອັນນີ້ຊື້ລົດຈັກ. ແມ່ນ ສີແບບນີ້ເນາະ ສີເຫຼືອງໆເນາະ. ເອີ ສີແບບ ອໍ ລິດໜຶ່ງຈັກພັນລະອ້າຍ? ອັນນີ້ຫວາ? ຂາຍເປັນຕຸກຫັ້ນແຫຼະ. ຕຸກອັນນີ້ຈັກພັນ? ຕຸກນີ້ 60 ອັນນີ້ 50 ອັນນີ້ 30 ອັນນີ້ 20. ອໍ 20 ລາຄານີ້ຄືກັນ ໂຕນີ້ 60 60 ພັນນະ ເຕັມຕຸກໃນ 60 ພັນລະ 1500 ມິລລິລິດທຸກຄົນນະ. ເອົາ ຄ້າຂາຍງ່າຍມືແຖວນີ້ ສ່ວນຫຼາຍກໍເປັນເຄື່ອງທີ່ນຳມາແຕ່ຫວຽດ ເພາະວ່າມັນຄືຫວຽດແຖວນີ້. ຂາຍບັດເຕີມໂທລະສັບພ້ອມ. ອໍ ອັນເດ ຜູ້ສາວມາຊື້ເຄື່ອງ. ກະມອນ ກະມອນ ກະມອນປາໂກ. ຍິ້ມຫວານໆ. ຕ່າງນີ້ແຫຼະ. ອໍ ເມືອບ້ານໃດສຸໂຕ? ບ້ານໃດເຈົ້າຢູ່? 25. ບ້ານລະຫ້າງນີ້ ຢູ່ໃນບ້ານນີ້ບໍ່? ໂອ້ ແມ່ນ ເຮືອນເຈົ້າຢູ່ທາງພຸ້ນ ບ້ານລະຫ້າງ ຫົວຂົວຫັ້ນ. ຜູ້ສາວບ້ານລະຫ້າງລະອໍເນາະ. ອໍ ເອີ ອໍລື. ອໍລືເດ້. ຕຸ້ຍ ຕຸ້ຍ ອໍລື ອໍລື. ເອີ ຢູ່ໃສ່ຖົງ ເຮືອນແຄມທາງເນາະ. ຢູ່ນຳກັນບໍ່ ສອງເອື້ອຍນ້ອງບໍ່? ໝູ່ ຂຶ້ນ ຂຶ້ນ ຂຶ້ນ. ຜູ້ສາວບ້ານລະຫ້າງ. ສາວບ້ານລະຫ້າງ. ເອີ ເປັນຊຸມຊົນໜາແໜ້ນຫຼາຍເຕີບທຸກຄົນເອີຍ. ເຮົາມາເຫັນແລ້ວກະ ສິ່ງທີ່ເຮົາເຫັນນັ້ນກໍຄືເຄື່ອງປູກຂອງຝັງຫຼາຍຕາມເຄີຍ. ບ້ານສວນ ໄປນາບໍ່? ອໍ ເອົາເຂົ້າ. ໃຫຍ່ເນາະ ບ້ານໃຫຍ່ເນາະ. ຈັກຫຼັງຄາເພາະບ້ານນີ້? 150 ປາຍ. 150 ປາຍຫຼັງຄາເນາະ. ໂອ້ ໂອ້ 150 ປາຍຄອບຄົວ. ແຕ່ວ່າຫຼັງຄານີ້ກໍໜ້າຈະຫຼຸດລົງມາໜ້ອຍໜຶ່ງ. ເອີ ຫຼຸດລົງ. ເພາະວ່າ ປະມານ 80. ໂອ້ 80 ຫຼັງຄາ ປະມານ 80 ປາຍເນາະ. 80. 150 ປາຍຄອບຄົວ. ເພາະວ່າຢູ່ຫຼັງຄາໜຶ່ງມີສາມສີ່ຄອບຄົວກໍມີເນາະ ຊົນເຜົ່າເຮົາເນາະ. ແມ່ນ. ໂດຍ ໂດຍ ໂດຍ. ເອົາ ອັນນີ້ຄືຂໍ້ມູນເບື້ອງຕົ້ນ ບ້ານລະຫ້າງ. ເປັນຄັ້ງແລກທີ່ທີມງານຊຸມເຮົາພາພໍ່ແມ່ພີ່ນ້ອງເຮົາມາສຶກສາຮຽນຮູ້ຮີດຄອງວັດທະນະທຳ ທີ່ພັກພາອາໄສ. ເສັ້ນທາງນີ້ໜ້າຈະຫາກະເຮັດບໍ່ ຫຼືແຕ່ສົງຄາມນີ້? ອໍ ເຮັດໃໝ່ເນາະ. ອໍ ຄ້າຍໆຄືກັນກັບທາງໂຮຈິມິນໃນສະໄໝສົງຄາມເລີຍ. ເອົາ ອັນນີ້ຄືເສັ້ນທາງເຮົາພາໄປບ້ານ ເສັ້ນທາງມັນຈະໂຄ້ງໄປນີ້ແຫຼະ. ບ້ານລະຫ້າງເປັນບ້ານໜຶ່ງທີ່ຕັ້ງຢູ່ຕາມລ້ອງແມ່ນ້ຳອີເມີຍ ຫ້ວຍອີເມີຍທຸກຄົນ. ຫ້ວຍອີເມີຍນີ້ໄຫຼມາແຕ່ບ້ານລະເລາະພຸ້ນລະນະ ຜ່ານບ້ານລະໄລ ແລ້ວກໍຜ່ານບ້ານລະຫັງນີ້ ຜ່ານບ້ານອາຕຸກ ຫຼາຍໆໝູ່ບ້ານເດ້. ຜູ້ເບິ່ງວ່າເຮືອນຊານບ້ານຊ່ອງເຂົາເຈົ້າໃຊ້ຊີວິດຕິດພັນກັບທຳມະຊາດ ຍຶດຖືອາຊີບປູກຝັງລ້ຽງສັດ ຄ້າຂາຍເຄື່ອງປ່າຂອງດົງຕາມລະດູການ. ລົດຈັກເຂົາເຈົ້ານີ້ສ່ວນຫຼາຍເປັນລົດຮອນດ້າ ຫຼື ຢາມາຮາ ທີ່ຊື້ມາແຕ່ຫວຽດນາມໝົດ ເພາະວ່າແຖວນີ້ມັນເຄີຫວຽດ ນັບແຕ່ສົ່ງເຄື່ອງນຸ່ງຂອງຖື ອຸປະກອນຕ່າງໆ ຈະເອົາມາແຕ່ຫວຽດໝົດນະ. ກຸ້ຍແມ່ນຫຍັງນີ້? ກຸ້ຍອາຈ້ອຍ ອາຈ້ອຍ ອາຈ້ອຍ. ເອີ ອາແຣັກບັອກລະກຸ້ຍອາຈ້ອຍ. ໃສ່ຫຍັງໄປ? ໃສ່ອຸ້ຍ ກຸ້ຍອຸ້ຍ ກຸ້ຍອຸ້ຍ ອຸ້ຍ. ອໍ ໃສ່ອ່ອງເຄື່ອງອ່ອງເຂົ້າ ອຸ້ງໂດຍນຳບໍ່? ກຸ້ຍໂດຍເດີ ຂໍອະນຸຍາດ. ອໍ ມີຊົງ ມີເຊີ ມີໂດຍ ເຄື່ອງຂອງເນາະ. ໂດຍເດີເຈາະຕັງໃນ ລະກຸ້ຍໂປະປີໃດ ມາແຕ່ໄຮ່ບໍ່? ຄົງບຽດ ຄົງບຽດ. ອໍ ເລີຍຈອມ ເອີ ເລີຍຈອມ. ເອົາ ລາວວ່າມີຮູ້ຈັກພາສາຂ້ອຍ ຄັນເວົ້າພາສາຫວຽດລະຄົງບຽດໂລດ. ເອົາ ພາສາປະເວົ້າແຖວນີ້ນີ້ ເຂົາເຈົ້າສາມາດສື່ສານໄດ້ທັງສອງພາສາ ເປັນພາສາປາໂກະ ເຊິ່ງເປັນພາສາຫຼັກ ເປັນພາສາປະຈຳຊົນເຜົ່າຂອງເຂົາເອງ. ພາສາທີສອງຄືພາສາຫວຽດນາມ. ກັບການດຳລົງຊີວິດພີ່ນ້ອງສອງຊາດລາວຫວຽດນາມນະ ໄປໆມາໆຫາສູ່ກັນ. ສະນັ້ນ ຜູ້ຄົນແຖວນີ້ກໍເລີຍເວົ້າທັງພາສາຫວຽດກໍໄດ້ ມີຕ່າງຫຍັງກັບຊາຍແດນລາວໄທທຸກຄົນເອີຍ. ຊາຍແດນລາວໄທກໍສອງຊາດໄທລາວນີ້ກໍຈະຕ່າງຄົນຕ່າງເວົ້າພາສາກັນໄດ້. ຊຸມເຮົາກໍເບິ່ງລາວ ເຮົາກໍເວົ້າພາສາອີສານກໍໄດ້ນະ ເບິ່ງພຸ້ນກໍເວົ້າພາສາລາວ ສາມາດລົມກັນໄດ້ແບບສະບາຍໆ. ທາງນີ້ກໍມີຕ່າງຫຍັງຄືກັນໄປທຸກຄົນນະ. ທາງນີ້ກໍເຂົາເຈົ້າກໍເວົ້າຫວຽດແດ່ ເວົ້າພາສາປາໂກະກະໂດແດ່ນະ. ສະຫຼັບປັບປົນກັນໄປ ຮຽນຮູ້ກັນໄປ ເປັນພາສາເຂດຊາຍແດນນະ ຮີດຄອງວັດທະນະທຳຄ້າຍໆຄືກັນ. ບ້ານນີ້ກະຄັກໄປອີກແນວໜຶ່ງ. ອໍ ເຂົາເຮັດຫຍັງຢູ່ເນາະນັ້ນພຸ້ນ. ອາແຣັກບັອກລະ ນັ່ງພັກຜ່ອນລະ ອາແຣັກບັອກເລີຍເນາະ ສູບຢາສູບກອກເລີຍເນາະ. ເອີ ບ້ານສວນ ບ້ານສວນເນີ. ອາແຣັກເລີຍ ອາແຣັກບັອກເລີຍ ອຽມໆເລີຍ. ອໍ ເປັນເພງພາສາປະໂກະບໍ່? ເປັນເພງອັນພາສາຊຸມເຈົ້າເອງບໍ່? ບໍ່ແມ່ນ ເພງເດັກນ້ອຍ. ອໍ ເປີດໃຫ້ຫຼານນ້ອຍຟັງບໍ່? ຢ່າວ່າມີເພງຊຸມເຈົ້າ ເພງພາສາປະໂກະ ຢ່າວ່າມີ ເປີດໃຫ້ຟັງແດ່ຊັ້ນເນາະ. ມີ ແຕ່ວ່າບໍ່ມີໃນອັນນັ້ນ ຢູທູບ. ໂອ້ ບໍ່ມີໃນຢູທູບເນາະ ມີແຕ່ເຂົາອັດເອົາ ເອົາໂທລະສັບອັດທຳມະດາ. ແມ່ນນັ້ນແຫຼະ. ເຜົ່າປະໂກະເປັນຊົນເຜົ່າໜຶ່ງທີ່ມີປະຊາກອນຫຼາຍ ຫຼາຍຄົນຢູ່ໃນເຮືອນຫຼັງດຽວກັນ ຫຼາຍຄອບຄົວຢູ່ໃນເຮືອນ ຢູ່ໃນຫຼັງຄາດຽວ. ຕ່ຳສຸດກໍສາມສີ່ຄອບຄົວແຫຼະ ຢູ່ໃນເຮືອນດຽວກັນເລີຍນະ. ສະນັ້ນຫຼັງຄາເຮືອນຈະນ້ອຍ ຄອບຄົວນີ້ຈະຫຼາຍ. ຄືຍາອ້າຍເພິ່ນເວົ້າມື້ທຳອິດ ປະມານ 50 ປາຍ 80 ປາຍຄອບຄົວ ຫຼັງຄາ 150 ປາຍຄອບຄົວ. ຄ້າຍໆຄືກັບເຮືອນຊານບ້ານຊ່ອງແຖວຊົນເຜົ່າມົ້ງ ແຖວແຂວງອຸດົມໄຊ ແຖວກົມມຸ ປະມານ ຄ້າຍໆຄືກັນ. ອໍ ໂອ້ ເຮືອນນີ້ແບບດຽວກັບຢູ່ຫວຽດນາມເລີຍ. ອາອີບໍ່ນີ້? ເອົາໃຫ້ອ້າຍເບິ່ງດູ. ອາອີແຫຼະນີ້ ອາອີ. ອໍ ອາອີ. ແມ່ຂອງຜູ້ຊາຍ. ອາຈຽດບໍ່? ອາໄກ່ ອາໄກ່ ອາຈຽດ ອາຈຽດ ອາໄກ່ ອາອີ ແລະ ອາຈຽດກອງ. ອາຈຽດ. ບໍ່ເຄີຍເຫັນກອງລະ ອາຈຽດ ອາຈຽດ ພີ່ນ້ອງ. ອາຈຽດຄືອາຍ. ວ່າໂຫ້ຍ ວິ່ງຕິດອະໂປນ ເຮັດ ອາຣັກບອກເລີຍ. ເອົາຄັກໆ ເອົາຄັກໆເລີຍອີ່ແມ່. ຢ່າຟ້າວເດີ. ເອົາໄຟມາ ເອົາອຸ້ຍມາ ອຸ້ຍ ຈຸໃສ່ເລີຍ. ປູ້ ດຳເຫຼົ້າຄັກເນາະ. ເຈົ້າອຸ້ຍເລີຍ ເຈົ້າອຸ້ຍເລີຍ. ເຈົ້າອຸ້ຍ. ເອົາລອງເບິ່ງ. ແມ່ເຖົ້າ ແມ່ເຖົ້າ. ໂອ້ ແມ່ເຖົ້າເຮັດແລ້ວ. ມີລູກສາວເອີ້ນແມ່ເຖົ້າເລີຍ. ປາປາ ຈັກ ລີນຕາລະປົງລົງ. ກະມ່ອນຫຍັງນີ້ ອາໄກ່ນີ້? ນາງຫຍັງ? ອາໄກ່ ນາງຫຍັງຊື່ລາວ? ເອົາ ລູກສາວເພິ່ນຂີ້ອາຍ ລູກສາວອາຈຽດ. ເຮັດ ໄປເລີຍ. ອາໄກ່ອາຈຽດ ລູກສາວລາວບໍ່ຍິບນີ້? ລູກສາວເປັນຄົນຍິບ. ອີແມ່ ອີແມ່ ອີແມ່ຍິບບໍ່ເປັນ. ບໍ່ເປັນ. ລູກສາວຍິບເປັນເນາະ. ຕະໝໍອັນບໍ່ຮັກ ອັນ ບໍ່ຮັກກະຍັນຢີນະຕະໝໍ. ຍັນຢີຫະ. ເຊ ອາ ເມືອງເຕີ ສາລະວັນ. ໄປຮຽນຕັດຫຍິບ ໄປຮຽນຕັດຫຍິບຢູ່ສາລະວັນ. ປາກເຊ ປາກເຊນຳດີເນາະ. ໂອ້ ປາກເຊ ເຊ ສາວປາກເຊ. ແມ່ນເໝິດເນາະ ສິ້ນຊົນເຜົ່າເນາະ. ອໍ ເວລາໄປງານ ນຸ່ງໄປເດາະໄປດອງ ເປາະຕະໝອຍເນາະ. ເປາະຕະໝອຍສະກັດສິ້ນ ອໍ ໂອ້ ຫຍິບສົ່ງພ້ອມ. ຂາຍ 350,000 ໄດ້. ອໍ ຜືນໜຶ່ງ 350,000. ສິ້ນເກ 50. ນ້ຳແປ້ງ ສົ່ງແປ້ງເສື້ອເກ 80. ລູກສາວເຮົາບໍ່ຢູ່ມື້ນີ້. ບໍ່ເຫັນນີ້ເດີ ເປັນຫຍັງນະ? ອໍ ລູກສາວໄປໃສລະ ລູກສາວ? ໝໍຢູ່ລູກສາວພໍ່. ອັນພວກຫອມເດີ ອ່າງແບບນັ້ນ. ຫອມເດີແລ້ວກໍ ໄປລະ ໄປເມື່ອຍ. ອໍ ພັກຜ່ອນເນາະ. ພັກຜ່ອນ. ໂດຍ ໂດຍ ຂອບໃຈຫຼາຍໆ. ບໍ່ເຈີລູກສາວຊ້ຳເນາະ. ເອົາ ຍານພາຫະນະໃນການລາກແກ່ແຖວນີ້ ສ່ວນຫຼາຍກໍເປັນລົດໄຖຊິງ ມູນຄ່າລະດັບ 100 ປາຍກວ່າລ້ານ. ບໍລິເວນບ້ານລະຫ່າງນີ້ຈະເປັນບ້ານທີ່ຫຼັງຄາເຮືອນນີ້ຫຼາຍ, ຫຼັງຄາເຮືອນໜາແໜ້ນ 100 ປາຍກວ່າຫຼັງຄາ ແລະ ສະນັ້ນເນື້ອທີ່ວ່າງທີ່ຈະບ່ອນເຮັດປະເພນີຕ່າງໆນີ້ກໍຈະຄັບແຄບແດ່ໜ້ອຍໜຶ່ງ ພີ່ນ້ອງເອີຍ. ໃຫ້ເດ້ ຈະເຫັນຫຼັກເນາະ ເຮົາໄປແຕ່ລະໝູ່ບ້ານ ບ້ານເຮົາຈະສັງເກດເຫັນວ່າຫຼັກນີ້ຕັ້ງຢູ່ທີ່ແມ່ນລະ. ອັນນີ້ຄືສະຖານທີ່ທີ່ມັດ ເອົາງົວເອົາຄວາຍມາຜູກ ຫຼືເອົາແບ້ມາຜູກໄວ້ຢູ່ນີ້ ໃນເວລາທີ່ເຂົາເຈົ້າຈຳຮີດຈຳ ເຮັດຮີດຄອງປະເພນີຂອງເຂົາຫັ້ນລະ. ມັນຄືຄວາມເຊື່ອຖືຂອງຊົນເຜົ່າເຂົາ ແຕ່ລະໝູ່ບ້ານມັນຈະມີສະຖານທີ່ເປົ່າວ່າງນີ້ໃນກາງໝູ່ບ້ານເລີຍນະ ເຮັດລະປຶບກໍແມ່ນມາເຮັດຢູ່ນີ້. ພິເສດບ້ານນີ້ມີແຕ່ກ້ອນຂີ້ຫີນດະ. ກ້ອນຫີນຈາກຫ້ວຍຈາກພຸ້ນແຫຼະ ເຂົາເອົາມາປະຢອງໄວ້ນີ້ ແລະ ເວລາເຮັດຮີດຄອງປະເພນີ ເຂົາເຈົ້າກໍນັ່ງຫຼິ້ນແຖວນີ້ແຫຼະ ເຮີສະດວກສະບາຍ ແລະ ບ່ອນດັງຟືນດັງໄຟກໍຢູ່ນີ້ເລີຍ. ສະຫຼຸບສັບລາບຢູ່ນີ້ ໂອ້ ເລງຮ້ານແຖວນີ້ ເອິກອາກ ເອິກອາກ ບ່ອນດັງໄຟເຂົາເຈົ້າ ເຈົ້າເຮັດເປັນເຂ່ງ ເປັນບ່ອນດັງໄຟ ແຕ່ງຢູ່ບ່ອນເຂົາເຈົ້າແກ້ຮີດ ແມ່ນໝົດ. ຫັ້ນເດ້ ຜູ້ບາງຄົນກໍເອົາມາເຮັດຕີນເສົາ ມັນເປັນພື້ນທີ່ພູເນາະ ເປັນພື້ນທີ່ພູໃນເມື່ອກ່ອນ ແລ້ວເຂົາເຈົ້າຂຸດປູແປງເອົາ ເພື່ອຊິໄດ້ປຸກເຮືອນ. ຫຼັງຄາເຮືອນຫຼາຍເດ້ ເຕັມໄປດ້ວຍຕົ້ນໄມ້ກິນໝາກ. ໝາກມີນີ້ປະເພດໜຶ່ງທີ່ເຂົາເຈົ້ານິຍົມປູກໃນແຖວນີ້. ສວດຊົງເຮືອນນີ້ຄ້າຍໆຄືກັນໝົດທຸກຄົນ. ອັນນີ້ເປັນຊົງເດີມທີ່ມຸງກະເບື້ອງແອ້ມແປ້ນນະ ມີແລ້ວເດີ ມຸງຫຍ້າຄາ ມຸງໃບບຸນ ໃບຫວາຍ ໃບຕອງຄໍນີ້ມີແລ້ວບ້ານນີ້. ຖືວ່າເປັນບ້ານທີ່ໄດ້ຮັບການພັດທະນາຮອບດ້ານ ມີວິດຖ່າຍເບິດແລ້ວ ມີວິດຖ່າຍ ມີໂຮງຮຽນ ມີໂຮງໝໍ ເສັ້ນທາງຜ່າກາງໝູ່ບ້ານ ທ່ຽວໄດ້ເບິດທັງສອງລະດູ ເປັນບ້ານທີ່ຕິດແປະກັບແຄມທາງ. ນີ້ ເຂົາເອີ້ນບ້ານລະຫັງ. ເດ້ ເຮັດໃຫ້ໃໝ່ໆ ທາສີງົດງາມໄດ໋ ທາສີຂຽວຄັກແນ່. ອໍ ສາວໄປແລ້ວ ສາວ. ຜູ້ສາວກໍຫຼາຍ ຜູ້ສາວເຜົ່າປະເກາະ. ເຈືອງແກ້ວລະ ຈາກແກ້ວບໍ່? ໄປແກ້ວກະ. ອໍ ຕະໝໍຫາອີ ຕະໝໍຫາອີ ອາອີໄມ້ນີ້ ອາອີໄມ້. ໂອ້ ແມ່ເຈົ້າເນາະ. ໂອ້ ຍັງໜຸ່ມເນາະ ແມ່ກໍເນາະ. ໂອ້ ຊ້ຳ ຂາຍເຄື່ອງ ຂາຍຂະໜົມ ຂາຍຂະໜົມ. ເຄື່ອງໃຊ້ຂອງສອຍ ລະບາງເລັກນ້ອຍ. ໝາກເຜັດກໍຂາຍ ນ້ຳມັນແດ່. ບໍ່ ອາໄກ່ບໍ່ນີ້? ອາໄກ່ເຈົ້າບໍ່? ອາໄກ່ ອາແອມ ອາແອມ. ເອີຍ ອ່ານປ້າຍອາອີ. ໂອ້ ຂີ້ໂຕະໝົດ. ຕະໝໍອີ ອັນນີ້ເປັນເອື້ອຍນະ. ອໍ ເປັນເອື້ອຍ ຄິດວ່າ ເອື້ອຍ ແມ່ ເອື້ອຍນີ້ວ່າແນວໃດເອື້ອຍ? ເອື້ອຍນີ້ເອື້ອຍ. ໂອ້ ເກັບມາກ້ອນຫີນເຮັດເຮືອນບໍ່? ບໍ່ແມ່ນ ເຮັດແນວເລີ ເຮັດວິດຖ່າຍ. ອໍ ໄປເຮັດວິດຖ່າຍ. ແມ່ນ. ກ້ອນໃດມັນເອາະ ແຕ່ມັນໂຄລຄະເລລະເກັບເອົານຳ. ແມ່ນ. ດີໆໆ ມັນຈັ່ງບໍ່ໄດ້ລົດຢຽບ ມັນຈັ່ງບໍ່ພາລາດລົມເນາະ. ແມ່ນໆ. ເອົາ ອ້າຍເພິ່ນນີ້ຫາເກັບກ້ອນຫີນຕາມທາງນີ້ແຫຼະ ກ້ອນທີ່ມັນເອາະຈາກໜ້າທາງແລ້ວ ບໍ່ໄດ້ໃຊ້ແລ້ວ ລະກະເກັບໄປ. ຈຸດປະສົງເພິ່ນກໍຊິເອົາໄປກໍ່ຫ້ອງນ້ຳ. ກະມ່ອນບໍ່? ບໍ່ແມ່ນກະມ່ອນ. ແມ່ຮ້າງ ແມ່ຮ້າງແງະບໍ່? ຜູ້ໃດເປັນແມ່ຮ້າງ? ໂອ້ ແມ່ນ ແມ່ນບໍ່? ແມ່ນຂີ້ຕົວະບໍ່? ບໍ່ແມ່ນ ຂີ້ຕົວະແຫຼະ. ໂອ້ຍ ແມ່ຮ້າງ ແມ່ຮ້າງ ຕົວະອີ່ຫຼີ. ແມ່ຮ້າງລູກຕິດ ບໍ່ມີລູກຈັກຄົນນະ. 10 ຄົນ. ກະມ່ອນແມ່ນ ແມ່ຮ້າງ ແມ່ຮ້າງງາມເນາະ ແມ່ຮ້າງເນາະ. ສ່ຳຜູ້ສາວແມ່ຮ້າງ ເອີ້ນແມ່ຮ້າງແຖວນີ້ ມັງຕະອໍ. ກິນຫຍັງ? ກິນສົ້ມ ກິນໝ້ຽງ ຈາໝ້ຽງ. ອໍ ສັນຍານເນັດແຮງເນາະ ສັນຍານໃຈແຮງບໍ່? ອໍ ຜູ້ນີ້ຊື່ແນວໃດຜູ້ນີ້? ຊື່ກັນແສງ ຊື່ກັນແສງ ກັນແສງ. ອໍ ແມ່ນບໍ່? ຜູ້ເສື້ອແດງນີ້ຊື່ແນວໃດຮະ? ສາວບ້ານລະຫ້າງ. ຈັກຄົນສາວບ້ານລະຫ້າງ ຫຼາຍບໍ່? ສະປີກພາສາ ເຊນະ ຂະໝໍລະແວລອາຫາງ ຈຳແຕ່ລະ ອາເອີຍ ອາເອີຍລະຄືຫຼາຍ ເນັ້ນແຕ່ແມ່ຮ້າງຕະຫຼອດ. ແຕ່ແມ່ຮ້າງກໍຫຼາຍບໍ່? ແມ່ຮ້າງຈັກຄົນ? ແມ່ຮ້າງໃນພາສາປາໂກະວ່າແນວໃດແມ່ຮ້າງ? ກັນຮ້າງເນາະ. ຮະ? ກັນຮ້າງ ແມ່ນບໍ່? ເວົ້າຊ້າໆດູ. ກັນຮ້າງ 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 ກັນຮ້າງນະແມ່ຮ້າງ. ໂອ້ ພໍ່ຮ້າງເດ້. ໂອ້ ຜູ້ນີ້ ຊື່ແນວໃດເຈົ້າ? ຜູ້ນີ້ຊື່ກັນໄກ ກັນໄຕ ກັນໄກ ກັນໄກ. ເຈົ້າລະກັນແສງ ພວກອັນນັ້ນເດ້ ກັນຫຍັງນະ? ກັນກຸ້ງ ກັນແກມ ກັນແກມ. ໂອ້ຍ ມີແຕ່ກັນກັບກັນ ຂີ້ຕົວະແບບນີ້ຮະ. ໜ້າຈະເປັນສາມເອື້ອຍນ້ອງເດ້. ສາມເອື້ອຍນ້ອງບໍ? ແມ່ນ. ໂອ້ ຜູ້ໃດເປັນເອື້ອຍໃຫຍ່? ຜູ້ໃດເປັນເອື້ອຍ? ຜູ້ໃດເປັນເອື້ອຍໃຫຍ່? ຜູ້ໃດເປັນເອື້ອຍໃຫຍ່? ຜູ້ນີ້ນ້ອງຫຼ້າບໍ ຫຼືຜູ້ນີ້ບໍເປັນເອື້ອຍໃຫຍ່? ຜູ້ນ້ອຍໆເສື້ອແດງເປັນເອື້ອຍໃຫຍ່. ໂອ້ ຊິລົ້ມແລ້ວໄດ໋ ບາດນີ້ ເອື້ອຍກົກ ບໍ່ຮູ້ຈັກຊື່ຊ້ຳ. ກັນໄກ ກັນໄກ ກັນແສງ ກັນແສງແດດ. ອໍ ເລິກ. ອໍ ຜູ້ນີ້ເອື້ອຍກົກເນາະ ເສື້ອແດງເອື້ອຍກົກ. ເຈົ້າກັບຜົວປະບໍ່ ຫຼືເຈົ້າປະຜົວ? ເປັນແມ່ຮ້າງ ຜົວປະ. ເຈົ້າເດ້ ປະຜົວ? ຜົວປະ ຜົວປະອີກແລ້ວ. ຜູ້ນີ້ເດ້ຊະ ຜູ້ນີ້ປະຜົວຄືກັນ. ໂອ້ ສາມຄົນ ສາມເອື້ອຍນ້ອງ ເປັນແມ່ຮ້າງໝົດ. ເປັນແມ່ຮ້າງ ບໍ່ໄດ້ຮ້າງຄືກະທໍຕົວະນີ້. ມື້ນີ້ໄດ້ມາເຫັນແຕ່ພໍພຽງແຕ່ເຫັນແວບໆໜ້ອຍໜຶ່ງພີ່ນ້ອງ. ອັນນີ້ຄືຜູ້ສາວບ້ານນາຫ້າງ ພາສາປາເວົ້າເຂົາເຈົ້າໃນສ່ວນຫຼາຍກະເຮົາ ເພິ່ນມີແຕ່ຊື່ເປັນພາສາເຮົາ ໜຶ່ງມາເພິ່ນໜ້າຈະອາຍ. ຖ້າວ່າເວົ້າພາສາຫຼັກ ເວົ້າພາສາສູ່ເພິ່ນກະເພິ່ນໜ້າຈະລົມນຳເຮົາຢູ່. ອັນນີ້ຂ້ອຍກະເວົ້າໄດ້ມີຫຼາຍ ກະເລີຍໄດ້ຖາມກັນເລັກໆນ້ອຍໆ ຖາມຊື່ເຂົາເຈົ້າກະໂຕະໄປ ໜ້າຈະບໍ່ແມ່ນຊື່ແທ້ບໍ? ແມ່ນບໍ່? ແມ່ນບໍ່ ຊື່ແທ້ບໍ່? ເຈົ້າບອກໃຫ້ຊຸມອ້າຍນີ້ ຊື່ແທ້ ຊື່ແທ້ເນາະ. ຢ້ານຊື່ປອມອີກ ຢ້ານຊື່ປອມ. ມາມື້ໜ້າຖາມຫາແຫຼະ ສະນັ້ນເຂົາບໍ່ຮູ້ ເຮັດແນວໃດຊັ້ນ? ຖາມເຂົາເຈົ້າ ເຂົາວ່າບໍ່ຮູ້ ບໍ່ມີຊື່ນີ້ຢູ່ບ້ານເຮົາ. ເຮືອນກັນແສງຫວາ ເຮືອນກັນແສງຢູ່ໃສ? ອ້າວ ບໍ່ມີແລ້ວ ຊື່ກັນແສງ ຢູ່ນຳກັນໝົດ ແມ່ນເຮືອນຫຼັງນີ້ແມ່ນບໍ່? ເອື້ອຍໃຫຍ່ຜູ້ນັ້ນເນາະ. ສາວຫຍັງ ຜູ້ເອື້ອຍກົກນີ້ຊື່ແນວໃດ? ກັນຫຍັງອັນນີ້? ກັນແກມ ກັນແກມ ກັນແຄມ ກັນແຄມ ກັນແສງ ກັນໄກ ກັນແກມ. ໂອ້ຍ ເວລາອ້າຍເວົ້າຊື່ນີ້ອົດຫົວນີ້ແມ່ນຂີ້ຕົວະແຫຼະ ແມ່ນບໍ່? ຂີ້ຕົວະນີ້ວ່າແນວໃດ? ເອົາອວຍ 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 ອວຍຄືຂີ້ຕົວະ. ຍິ້ມໃຫ້ເບິ່ງແດ່ບາດໜຶ່ງ ຍິ້ມ. ຍິ້ມງາມເນາະ ປັບໝາກສິບເລີຍ. ຍິ້ມ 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 ຍິ້ມ. ຂອບໃຈ ຂອບໃຈ. ເອົາ ລະວັງຕຳກົກໄມ້ໃດ໋. ບ້ານສວນອາອີອາອຳ ອີອາອຳ. ອາອຳນະ ກຸຍ ກຸຍອຸຍ ທີ່ນີ້ ອຳ ອີອາໄອ ເຮີມ ກຸຍອຸຍ. ທີ່ກຸຍອຸຍ ຈຸ ວ່າໄງ ແຂງຊາຍ. ໂອ້ ໂຈ ໂຈ ແຕ່ໄປໄດ້ນະ. ໂປະໄປໄດ້ໂຈ. ໂຈ. ອັນນີ້ຄືວິຖີຊີວິດຍາມແລງໆ ພີ່ນ້ອງເອີຍ. ຫຼັງຈາກກັບຈາກຫົວໄຮ່ປາຍນາ ກັບຈາກສວນ ກັບຈາກສວນແລ້ວກໍຈັ່ງຊີ້ແຫຼະ. ກະມັນຕະໂກ. ໂອ້ ໄປໄດ້ເລີຍ ແຖວບ້ານຕອງໂກພຸ້ນ. ໄກເນາະ ໄກໄດ້ ໄກ. ຕົວຍາກ ໄກເຕີບ. ອັນນີ້ແຫຼະ ບໍ່ໄດ້ມາລ້າໆ ອອງເຕັມເຫື່ອເຕັມແຮງມາ. ຕະເບີນ ຕະເບີນອາໄກໂກນ ອາໄກກຸຍໂອນ. ອໍ ສອງເຖົ້າຕາຍາຍອອກມາເອງ. ເອົາຂຶ້ນໃຫ້ເພິ່ນແດ່. ຮອດເຮືອນແລ້ວ ແມ່ເຮືອນງາມ ເຮືອນງາມເນາະ ງາມ ເຮືອນຟ້າ ເຮືອນແບບດັ້ງເດີມເລີຍ ງາມເລີຍ. ອ້າວ ມັນລົມໄດ໋ພໍ່ເອີຍ. ລົມຖອຍ ລົມມາຖອຍ ຕະເບີນລົມນາທີ ລົມນາເດືອກ. Việt Nam nói được. Được. Từ ngã là được. ຢູ່ກັນສອງແມ່ເຖົ້າ ສອງຄົນ ປາລະເອີດດົງ. ສອງຜົວເມຍ ສອງເຖົ້າຕາຍາຍ ໄປເຮັດໄຮ່ບັກໄກໆເນາະ. ບັນຍາກາດຄ້ອຍຄ່ຳລົງແລງ ຕາເວັນຊິຕົກດິນ ພາກັນອອກມາ ສອງເຖົ້າຕາຍາຍ ເອົາ ສູ້ຊີວິດໄປ. ອໍ ຊຸດນຸ່ງຂອງແມ່ເພິ່ນນີ້ຈະເປັນຊຸດຂອງຊົນເຜົ່າເລີຍແມ່ນບໍ່? ແມ່ນ. ຊຸດເປັນເອກະລັກວັດທະນະທຳຂອງພີ່ນ້ອງຊົນເຜົ່າປາໂກະ. ສະນັ້ນຜູ້ຍິງນີ້ ຢູ່ໃນເກນຜູ້ສູງອາຍຸ ເຂົາເຈົ້າຈະມັກນິຍົມນຸ່ງແບບດຽວກັບເຜົ່າຜູ້ໄທເຮົາມັກນຸ່ງເສື້ອດຳໝໍ້ປະມານນີ້. ອັນນີ້ຊົນເຜົ່າປາໂກະເຂົາເຈົ້າຈະມີເຄື່ອງນຸ່ງ ເຄື່ອງປະດັບກາຍປະຈຳຊົນເຜົ່າເຂົາ. ຫູເຂົາເຈົ້າກໍຈະເບິ່ງ ຈະຊື້ຕ່າງເງິນ ຫຼືປະຫຼັກແຂນທອງປະມານນີ້. ເຂົາເຈົ້າຈະຊື້ແຫວນເງິນແຫວນທອງ ອັນນີ້ຄືເຄື່ອງປະດັບກາຍຂອງເຂົາເຈົ້າ. ແຕ່ພິເສດສຸດມາປັດຫ້ອຍຄໍນັ້ນກໍຄືຄ່າດອງລູກສາວ. ເຂົາເຈົ້າຈະນັດເປັນຂໍ້ ເປັນຂໍ້ ຂໍ້ລະ 250,000 ບໍ 300,000 ອີງຕາມມູນຄ່າ ອີງຕາມລາຄາໃນແຕ່ລະທ້ອງຖິ່ນ. ຖືຂອງເກົ່ານີ້ກໍຖືວ່າແພງເຕີບໄດ໋. ແພງເນາະ. ເອົາ ຜູ້ເປັນຜົວອອກມາແລ້ວ ຜູ້ເປັນເມຍຜູ້ເອົາໄວ້ບາດນີ້. ບໍ່ມີລູກສາວບໍ່? ລູກສາວເມືອເຮືອນຜົວເບິດບໍ່? ອໍ ລູກເຂີຍເອົາເມືອເບິດເນາະ. ລູກຊາຍນີ້ບໍ່ມີເນາະ ມີແຕ່ ຈັກຄົນລູກສາວອີ່ແມ່? ສາມຄົນ. ສາມຄົນ ລູກເຂີຍເອົາເມືອເບິດເລີຍ. ອໍ ກໍຍັງເຫຼືອແຕ່ພໍ່ກັບແມ່ບາດນີ້ ພາກັນໄປເຮັດໄຮ່ຕອນເຖົ້າເນາະ. ໃຫ້ລູກເຂີຍມາຢູ່ນຳ. ລູກເຂີຍບໍ່ມາບໍ່? ເອີ ກະລະເຕ້ລູກເຂີຍນີ້ເນາະ. ຄັນມາແລ້ວກໍປຸກເຮືອນຢູ່ຕ່າງຫາກບໍ່ ຫຼືຢູ່ນຳກັນກໍໄດ້ບໍ່? ບໍ່ໄດ້. ໄດ້ເນາະ. ເອີ ຕ່າງແຕ່ວ່າເພິ່ນບໍ່ມາເນາະ ເພິ່ນເອົາລູກສາວເຮົາເມືອແລ້ວ ເມືອຢູ່ເຮືອນປູ່ເຮືອນຍ່າ. ໂອ້ ໂດຍ ໂດຍ. ເອົາ ອັນນີ້ຄືວັດທະນະທຳຂອງພີ່ນ້ອງຊົນເຜົ່າບຣູເຮົາ ຢູ່ຊິເລີກໍຕາມ. ອັນນີ້ຄືຄວາມຈຳເປັນໃນຊ່ວງໄລຍະເຖົ້າ ລູກເຂີຍເອົາເມືອເບິດວ່າຊັ້ນ ລູກສາວສາມຄົນກໍຖືກແຕ່ງເມືອເຮືອນເບິດ. ພໍ່ກັບແມ່ນີ້ກໍເລີຍໄດ້ເຮັດວຽກຕອນເຖົ້ານີ້ລະ. ເອົາ ເຮັດໄປ ຊາມເຫື່ອແຮງຕອນເຮັດໄດ້ ບັດໝົດແຮງແລ້ວກະໄປບໍ່ໄດ້ລະ. ອັນນີ້ຄືຄວາມຈຳເປັນ ນີ້ຄືເລື່ອງຈິງ. ແຕ່ວ່າຮີດເຜົ່າລາວເຮົາບໍ່ ເຜົ່າຜູ້ໄທບໍ່ນີ້ ເຂົາເຈົ້າຈະໄດ້ຢູ່ລ້ຽງພໍ່ລ້ຽງແມ່ຜູ້ໜຶ່ງ. ເຜົ່າລາວເຮົາເມືອໝົດບໍ່ໄດ້ ຢູ່ລ້ຽງພໍ່ລ້ຽງແມ່ຜູ້ໜຶ່ງ ລູກເຂີຍຕ້ອງຢູ່ນຳພໍ່ເຖົ້າຜູ້ໜຶ່ງ. ບັກກະຕະດຶບນະໂປະ ຕະເບີໂຈ. ອໍ ກິນເຂົ້າແລ້ວບໍ່ມີ ບໍ່ມີອາຫານຊ້ຳ. ມີເງິນຕິ ຈັກດຸບໍ່ດຸເບິ່ງເອົາ ມີເວົ້າຍາມແລ້ງຍາມຝົນ ປູກຜັກປູກໝາກອຶໝາກແຕງ ໝາກຖົ່ວໃສ່ກິນຕະຫຼອດການເລີຍ. ອັນນີ້ໝາກເຜັດເຫັນບໍ່ນີ້ ປູກກິນຕະຫຼອດໝາກເຜັດ. ເອົາ ດຸໝັ່ນໄດ໋ ທຸກໆຫຼັງຄາເຮືອນຈະມີໂສມຖ່າຍ ແລ້ວກໍມີນ້ຳເຕັມເງົາເຮືອນເລີຍ ສະດວກສະບາຍໄດ໋ ຫຼຸດພົ້ນຈາກການຖ່າຍຊະຊາຍ ຫຼຸດພົ້ນຈາກການຖ່າຍຢູ່ປ່າແລ້ວ. ເຮົາຫ້ອງນ້ຳ ເຮັດຫ້ອງນ້ຳນີ້ບໍ່ ເກັບກັບຂີ້ຫີນມານະ? ແມ່ນ. ອໍ ໂອ້ ເຮັດຢູ່ເທິງອີກ ເຮັດຢູ່ໃໝ່ ເຮັດໃໝ່ອີກ. ອັນນີ້ຖ່າຍແດ່ ແຕ່ຮຽກໂດ ແຕ່ອໍເລືອແຕ່ຫຶມ ອໍ ແຕ່ ມື້ນີ້ເຮົາໄດ້ມາທີ່ບ້ານອາຫ້າງ ເມືອງສະໝ້ວຍ ແຂວງສາລະວັນ ກໍເປັນດິນແດນຂອງພາກໃຕ້ຂອງ ສປປ ລາວເຮົາ. ນະ ຮີດຄອງວັດທະນະທຳຄ້າຍໆຄືກັນແຖວນີ້ ເປັນບຸນຫູບຸນຕາທີ່ຂ້ອຍໄດ້ມາ ໄດ້ຟັງສຳນຽງສຽງເວົ້າ ໄດ້ມາຮຽນຮູ້ພາສາປາໂກະ ແລ້ວກໍໄດ້ມາເບິ່ງຮີດຄອງວັດທະນະທຳ ໄດ້ມາເຫັນວິຖີຊີວິດທີ່ເຂົາເຈົ້າຢູ່ແຖວນີ້ແຫຼະ ຄັກໄດ໋. ກໍເປັນຊົນເຜົ່າດັ້ງເດີມ ເປັນຮີດຄອງໜຶ່ງທີ່ເຮົາໄດ້ມາສຶກສາຮຽນຮູ້ ໂດຍສະເພາະກໍຄືພາສາເຂົາເຈົ້ານະ ໄດ້ຮຽນຮູ້ຫຼາຍຄຳ ແລ້ວກໍວັດທະນະທຳທີ່ແຕກຕ່າງນະ. ບ້ານນີ້ກໍມີຢູ່ປະມານ 150 ປາຍຫຼັງຄາເຮືອນນະ 150 ປາຍຄອບຄົວທຸກຄົນ ແລ້ວກໍ 80 ປາຍຫຼັງຄາເຮືອນ ເປັນບ້ານຊົນເຜົ່າປາໂກະທີ່ຕັ້ງບ້ານເຮືອນຢູ່ເລາະລຽບຕາມແຄມທາງໄປຫວຽດນາມນີ້ແຫຼະທຸກຄົນເອີຍ. ໂອ້ ເປັນບ້ານທີ່ມີໄຟຟ້າໃຊ້ ມີສັນຍານອິນເຕີເນັດລຽບຮ້ອຍ. ຊາວບ້ານມີອາຊີບຫຼັກນັ້ນກໍຄືເຮັດໄຮ່ປູກເຂົ້ານະ ເຮັດສວນໄປນຳ ລ້ຽງສັດໄປນຳແຖວນີ້. ເອົາ ເປັນໝູ່ບ້ານທີ່ສວຍງາມທຸກຄົນເດີ. ບ້ານເຮືອນເຂົາເຈົ້ານີ້ ໂອ້ ສ່ວນຫຼາຍເປັນເຮືອນແປ້ນໝົດແລ້ວ ມຸງສັງກະສີ ມຸງກະເບື້ອງ ຜູ້ສາວຫຼາຍໆເດ້. ເອົາ ມື້ນີ້ເຮົາມາມື້ແລກ ເຮົາຍັງມີທັນຮູ້ຈັກເພິ່ນ ມີທັນລະລຶງເພິ່ນຊ້ຳນະ. ຫວັງວ່າໂອກາດໜ້າເຮົາຈະໄດ້ໂຫນລາວຕ່າວຄືນກັບມາ. ດຽວເຮົາຊິຄ່ອຍລຶ້ງໄປເທື່ອລະໜ້ອຍ ເທື່ອລະໜ້ອຍ. ອັນນີ້ມື້ນີ້ເປັນມື້ທຳອິດທີ່ເຮົາມາຖ່າຍທອດວິຖີຊີວິດ ແລ້ວກະພາພໍ່ແມ່ພີ່ນ້ອງເຮົາມາທ່ຽວຢູ່ເຂດບ້ານລະຫ້າງທຸກຄົນເອີຍ. ເອົາ ບັດນີ້ພວກເຮົາຊິໄດ້ເດີນທາງກັບບ້ານກ່ອນທຸກຄົນ. ກ່ອນຈາກກັນໄປກໍຢ່າລືມເຮົາໄປກົດໄລ ກົດແຊ ກົດຕິດຕາມທີມງານຊຸມເຮົານະ ສາມຄົນເຮົາມານຳກັນມື້ນີ້. ພົບກັນໃໝ່ໃນວິດີໂອຕໍ່ໄປ. ສຳລັບວິດີໂອນີ້ຂໍກ່າວຄຳວ່າສະບາຍດີ.